ດີທຸກຄົນ, ມື້ນີ້ເຮົາມາທຳບຸນຢູ່ວັດພູເຂົາທອງ ຢຸດງານນະມື້ນີ້ ໄປທ່ຽວຈັກມື້ຈັກໃດ ເຮັດແຕ່ງານຫຼາຍກໍເມື່ອຍ. ໄປເບິ່ງລະຊົມບັນຍາກາດໃນວັດເລີຍເນາະ. ບັນຍາກາດໃນວັດ ຄົນບໍ່ຄ່ອຍມີຄົນປານໃດ ແນວເຮົາທັນມາເນາະ. ເອົາ ທຸກຄົນ ຕອນນີ້ເຮົາກຳລັງຊິຂຶ້ນຂ້າງບົນ ໂອ້ນ ພຸ້ນ ໂອ້ນ ສູງສຸດພຸ້ນ ຍອດມັນ. ຍ່າງໄປເບິ່ງບັນຍາກາດຊົມ ເປັນນ້ຳພຸເຢັນເດ້ນີ້ ນີ້ ນ້ຳຕົ້ນຕາດ ເຢັນອ້າຍນີ້. ເປັນຊັ້ນເປັນຊັ້ນເນາະ ປະມານຕຶກ 10 ຊັ້ນ. ໂອ້ຍ ປາ ປາທອງ ຈົມເດ້. ໄປ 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 ພີ່ນ້ອງເອີຍ ວັນຢຸດກໍມາທ່ຽວໄດ້ເດີ ໃຜໄດ້ມາທີ່ວັດພູເຂົາທອງ ຖືວ່າເຢັນສະບາຍເນາະ ບັນຍາກາດ ຄົນກໍບໍ່ຄ່ອຍຫຼາຍ ເປັນວັນຢຸດ. ຖ້ານ້ຳອ້ອຍມາ ນີ້ກວ້າງກໍມີເນາະ. ສຳມາທິດຖິ ແປວ່າຄວາມເຫັນຊອບ ເປັນຄວາມເຫັນທີ່ຖືກຕ້ອງໃນເລື່ອງທຳມະດາ. ນີ້ໃກ້ຊິຮອດຂ້າງບົນແລ້ວ ເຮັດແບບນີ້ ສຽງດັງຟັງຊັດ. ທີສາມ ບາດນີ້ໄປ ຂຶ້ນໄປເບິ່ງຊັ້ນສາມ ທຸກຄົນ. ແດດກໍ ພຸ້ນຍອດມັນ ຖືວ່າເຮົາມາ ເຄີຍມາແລ້ວເນາະ ເທື່ອໜຶ່ງ ເຮົາມາອີກຮອບສອງ ນີ້ຄັ້ງທີສອງ. ຂຶ້ນມາກໍຊິຊົມວິວສວຍໆເນາະ ຢູ່ຊັ້ນສອງ ຊັ້ນສາມແລ້ວ. ນີ້ບັນຍາກາດຮອບໆ ກະຢູ່ທີ່ວັດພູເຂົາທອງ. ວັນຢຸດວັນ ກໍມາໄດ້ ຈະໄດ້. ນີ້ຄືຊັ້ນທີສີ່ ນີ້ມັນເປັນມັນນີ້ແຫຼະ ມັນເປັນບັນໄດຂຶ້ນໄປເລີຍ ມັນກໍມີຈຸດພັກ ຈຸດພັກຂອງມັນເນາະ. ນີ້ຄືວິວຢູ່ ໄປ ຍ່າງຕໍ່ທຸກຄົນ ເຮົາຊິຂຶ້ນໃຫ້ສຸດ ຫຼືວ່ານີ້ແຫຼະສຸດແລ້ວຍັງ ຄືຊັ້ນເທົ່າໃດ ຊັ້ນທີສີ່ ທີຫ້າ ກໍຈະສາມາດໄຫວ້ພະ ກາບພະຢູ່ຂ້າງໃນເນາະ. ມີອີກຊັ້ນໜຶ່ງເນາະ ເປັນຍອດ ແຕ່ວ່າເຮົາບໍ່ໄດ້ຂຶ້ນ ແດດຮ້ອນແຮງ ເຮົາຊິຂຶ້ນມາສ່ຳນີ້ ເຮົາກໍຈະລົງ. ໂອເຄ ທຸກຄົນ ຕອນນີ້ເຮົາກຳລັງລົງ ຂຶ້ນມາຍອດສຸດແລ້ວ ຍັງຊັ້ນເຮົາບໍ່ຂຶ້ນເນາະ. ຕອນນີ້ເຮົາກຳລັງຈະໄປວັດອີກວັດໜຶ່ງ ບໍ່ຮູ້ວ່າຊື່ຫຍັງ ດຽວຕິດຕາມຮັບຊົມໄປນຳກັນເດີ ວ່າໄປວັດໃດແດ່. ຄືທາງລົງອີກທາງ ທາງຂຶ້ນກັບທາງລົງຄົນລະທາງເລີຍທຸກຄົນ. ນີ້ເຮົາລົງອີກທາງໜຶ່ງ ນີ້ທາງລົງ. ຈະຖ່າຍບັນຍາກາດລວມໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ຢູ່ວັດກໍຈະມີຜົນການຂອງຄົນທຳບາບທຸກຄົນ ເຂົາກໍຈະເຮັດໃຫ້ເບິ່ງວ່າເປັນຈັ່ງນີ້ຈັ່ງນີ້ ມີກາ ແລ້ວກໍມີກາຈິກຄົນເນາະ. ນີ້ ຖ້ຳ ເອີ້ນຖ້ຳຍິງຫົວຫ່ານບໍ່ໄດ້ ເຂົ້າໄປທາງໃນໄດ້ ນີ້ເປັນນ້ຳຕົກຕາດຂ້າງໜ້ານີ້. ໂອ້ ດຽວຕາມມາ ຕາມມາ. ມີແຕ່ເວົ້າ ໂອ້ຍເນາະ. ບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ ມັນເປີດ. ໂອ້ ເຂົາເຈົ້າເຮັດງານ. ດຽວເອົາໃຫ້ກ້ອງເຂົ້າໄປເບິ່ງ ຕິເຂົ້າມາ. ໄດ້ ເຂົ້າໄດ້ ເຂົ້າໄດ້. ໄປ ເຂົ້າໄດ້. ບັນຍາກາດພີ່ນ້ອງ ຕົວນີ້ ນີ້ ນີ້ ນີ້. ໂອ້ ນີ້ຄືພາບນີ້ເດີ ໂອເຄ. ສາທຸ ລັອກ ລັອກ ມັນໄວລັອກຢູ່. ຄົນ ດຽວຄລິບນີ້ເຮົາກໍຈົບສ່ຳນີ້ ພໍ້ກັນຄລິບໜ້າ ດຽວໄປພໍ້ກັນອີກວັດໜຶ່ງ ເປັນ EP ໜ້າ. ບາຍບາຍ ມັກກໍກົດໄລກົດແຊ ຝາກຕິດຕາມແດ່ນຳ.